ສ່ວນໃນວັນທີ 24 ພະຈິກ 2010 ພະນະທ່ານ ບົວສອນ ບຸບຜາວັນ ນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ພົບປະກັບພະນະທ່ານ ວລາດີເມຍ ປູຕິນ ນາຍົກລັດຖະມົນຕີແຫ່ງສະຫະພັນຣັດເຊຍ. ໃນໂອກາດນີ້ ພະນະທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຍິນດີທີ່ໄດ້ພົບປະກັບທ່ານນາຍົກລັດຖະມົນຕີ ວລາດີເມຍ ປູຕິນ ໃນໂອກາດເຂົ້າມາຮ່ວມກອງປະຊຸມສາກົນກ່ຽວກັບການອະນຸລັກເສືອໂຄ່ງ ແລະ ທ່ານກໍໄດ້ນຳເອົາຄວາມຢ້ຽມຢາມຖາມຂ່າວຈາກພະນະທ່ານປະທານປະເທດ ຈຸມມະລີ ໄຊຍະສອນ ມາຍັງພະນະທ່ານນາຍົກລັດຖະມົນຕີ ປູຕິນ ແລະ ກໍຂໍຜ່ານພະນະທ່ານໄປຍັງພະນະທ່ານປະທານາທິບໍດີ ເມດເວເດບ, ລັດຖະບານ ແລະ ປະຊາຊົນລາວ ຮູ້ສຶກພາກພູມໃຈທີ່ເຫັນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອລະຫວ່າງລາວ ແລະ ຣັດເຊຍ ແມ່ນໄດ້ຮັບການເພີ່ມພູນຄູນສ້າງໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ເມື່ອບໍ່ດົນຜ່ານມາ, ທັງສອງປະເທດກໍໄດ້ຮ່ວມກັນສະເຫຼີມສະຫຼອງ 50 ປີແຫ່ງການສ້າງຕັ້ງສາຍພົວພັນການທູດນຳກັນ ດ້ວຍບັນຍາກາດທີ່ມີຄວາມໝາຍອັນເລິກເຊິ່ງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະຫະພັນຣັດເຊຍ ເປັນປະເທດເພື່ອນມິດແຕ່ດົນນານ. ໃນອະດີດສະຫະພາບໂຊວຽດ ກໍຄືສະຫະພັນຣັດເຊຍໃນປັດຈຸບັນ ແມ່ນໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າແກ່ພາລະກິດຕໍ່ສູ້ ແລະ ປົກປັກຮັກສາປະເທດຊາດຂອງ ສປປ ລາວ. ພ້ອມນີ້ ທ່ານນາຍົກລັດຖະມົນຕີກໍໄດ້ຕີລາຄາສູງຕໍ່ກັບການພັດທະນາເສດຖະກິດສັງຄົມຂອງຣັດເຊຍ ພາຍໃຕ້ການບໍລິຫານງານຂອງພະນະທ່ານ ປູຕິນ ໃນສະໄໝທີ່ເປັນປະທານາທິບໍດີ ແລະ ເປັນນາຍົກລັດຖະມົນຕີຂອງສະຫະພັນຣັດເຊຍ, ສາມາດຜ່ານຜ່າສິ່ງທ້າທາຍຕ່າງໆ ແລະ ໄດ້ຮັບການພັດທະນາສູ່ຄວາມມັ່ງຄັ່ງເຂັ້ມແຂງ. ສະຫະພັນຣັດເຊຍໄດ້ເຂົ້າຮ່ວມຢ່າງຕັ້ງໜ້າໃນການແກ້ໄຂບັນຫາລວມຂອງໂລກ ແລະ ພາກພື້ນ, ຊົມເຊີຍຕໍ່ກັບການເປັນສະມາຊິກໃໝ່ຂອງອາເຊັມ ກໍຄືການມີສ່ວນຮ່ວມເປັນຄັ້ງທຳອິດໃນກອງປະຊຸມສຸດຍອດ AES ທີ່ຮາໂນ້ຍ ໃນເດືອນຕຸລາທີ່ຜ່ານມາ. ຄະນະກຳມາທິການຮ່ວມມືລາວ-ຣັດເຊຍ ແມ່ນໄດ້ມີການພົບປະກັນທີ່ນະຄອນຫຼວງວຽງຈັນ ແລະ ໄດ້ມີການຕົກລົງກ່ຽວກັບທິດທາງໃນການຮ່ວມມືໃນຕໍ່ໜ້າ, ພ້ອມທັງຍົກລະດັບການພົວພັນການຮ່ວມມືຂຶ້ນສູ່ລະດັບໃໝ່ ຄືຄູ່ຮ່ວມຍຸດທະສາດ. ເພາະວ່າໃນປີ 2011 ນີ້ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເດີນທາງໄປຢ້ຽມຢາມຣັດເຊຍຢ່າງເປັນທາງການ ເພື່ອເພີ່ມທະວີການຮ່ວມມືທາງດ້ານເສດຖະກິດການຄ້າ, ການລົງທຶນ ໃຫ້ສົມຄູ່ກັບການພົວພັນທາງດ້ານການເມືອງ. ລັດຖະບານລາວພ້ອມທີ່ຈະໃຫ້ການສະໜັບສະໜູນບັນດາບໍລິສັດຂອງຣັດເຊຍທີ່ມີຄວາມສາມາດທາງດ້ານທຶນຮອນ ແລະ ດ້ານເທັກໂນໂລຊີ ເຂົ້າໄປລົງທຶນຢູ່ ສປປ ລາວ, ໂດຍສະເພາະໃນຂົງເຂດພະລັງງານ ແລະ ບໍ່ແຮ່. ເຊິ່ງບໍລິສັດຣັດເຊຍຈຳນວນໜຶ່ງກໍໄດ້ຮັບການອະນຸຍາດລົງທຶນຢູ່ລາວແລ້ວ. ສຳລັບການເຂົ້າໄປຊື້ຫຸ້ນຂອງບໍລິສັດວິມເປີຄອມ ແມ່ນພວມດຳເນີນກິດຈະການດ້ານໂທລະຄົມມະນາຄົມນັ້ນ, ລັດຖະບານລາວກໍໄດ້ຕົກລົງເຫັນດີແລ້ວໃນດ້ານຫຼັກການ, ມີແຕ່ສະເໜີໃຫ້ບໍລິສັດໄປເຈລະຈາບັນຫາລະອຽດ ເພື່ອໃຫ້ການເຂົ້າໄປດຳເນີນທຸລະກິດສອດຄ່ອງກັບກົດໝາຍຂອງ ສປປ ລາວ. ນອກຈາກນັ້ນ, ສອງຝ່າຍຍັງຈະມີການເພີ່ມທະວີການຮ່ວມມືໃນຂົງເຂດວັດທະນະທຳ, ການສຶກສາ, ວິທະຍາສາດ. ພ້ອມນັ້ນກໍຈະມີການສົ່ງເສີມການໄປມາຫາສູ່ລະຫວ່າງພົນລະເມືອງ ດ້ວຍການຮ່ວມມືການທ່ອງທ່ຽວນຳກັນ, ສືບຕໍ່ເສີມຂະຫຍາຍການຮ່ວມມືທາງດ້ານການທະຫານຕາມມູນເຊື້ອທີ່ເຄີຍຮ່ວມມືກັນ. ພ້ອມນີ້ກໍສະເໜີໃຫ້ຣັດເຊຍຊ່ວຍເຫຼືອລາວດ້ານການເກັບກູ້ລະເບີດທີ່ບໍ່ທັນແຕກ ແລະ ໂຄງການຟື້ນຟູອະນຸລັກເສືອໂຄ່ງຢູ່ລາວອີກດ້ວຍ.